ໂອ້ຍ ຄ່ອຍໃສ່ ເອົາ ຈອດກ່ອນ ຈອດກ່ອນ ມາລົງກ່ອນ. ປ່ຽວເລີຍ ເມສາຈະກາຍເປັນເສືອເດີ. ບາຍບາຍເດີ ຂໍໃຫ້ສະໜຸກເດີ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບບ່າວສາຄອນມັກມ່ວນ Channel ພີ່ນ້ອງ. ມື້ນີ້ສາຄອນມາຫາໜໍ່ໄມ້ເນາະພີ່ນ້ອງ. ຫາກໍແມ່ນຢູ່ສວນເນາະ ແຕ່ບໍ່ບອກວ່າສວນຜູ້ໃດເນາະພີ່ນ້ອງ. ໜໍ່ໄມ້ນີ້ໂຄດຫຼາຍເລີຍ. ມາກະຫົກຄົນພີ່ນ້ອງ. ແຕ່ວ່າມາກັບລົດກອບເດີພີ່ນ້ອງ. ນີ້ ປາ ເບິ່ງ ບໍ່ສູ້ມີປານໃດເນາະ. ປາ ຂະໜາດໜ້າຝົນເລີຍ ຊ່ວງໜ້າຝົນບໍ່ມີປານໃດເດີພີ່ນ້ອງ. ໜໍ່ໄມ້ເດ້ ນີ້ ແຕ່ວ່າໂຕນີ້ມັນຊິເນົ່າ ກໍບໍ່ໄດ້ເນົ່າເດ້ພີ່ນ້ອງ. ປາ 20 ເມສາລາວໄດ້ເລີຍເນາະ. ຢ່າຊິກາຍເປັນເສືອເດ້ເມສາ ປົບເດ້. ປາ ເມສາລາວມາກ່ອນເດີພີ່ນ້ອງ ລາວມາໂຄດໄວເລີຍ ລາວຍ່າງກ່ອນ ດີເດ້ບໍ່ຫຼົງທາງ. ເບິ່ງທາງພຸ້ນ ເບິ່ງ ມັນເປັນສວນເດີພີ່ນ້ອງ. ແນັດ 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 ມາຕັດໂຕນີ້ແນັດ ນີ້ ບັກໃຫຍ່ໆນີ້. ບາ ມື້ນີ້ສາຄອນໄດ້ມາຖ່າຍຄລິບຢູ່ສວນໜໍ່ໄມ້ເດີພີ່ນ້ອງ. ມື້ນີ້ກະມາກັບສາມສາວເດີ ແຕ່ເຂົາເຈົ້າມີຜົວໝົດແຫຼະ. ເດ້ ນີ້ແນັດ ນີ້ນະ ມາຂຸດນະໂຕນີ້ນະ ມາຂຸດນີ້ ມັນນ້ອຍເດີພີ່ນ້ອງ. ມາໂລດ ກໍຄິດວ່າຈະຊິໄດ້ໂຕໃຫຍ່ບໍ່ ມັນບໍ່ມີ. 20 ເມສາໄປທາງພຸ້ນແລ້ວພີ່ນ້ອງ ຢູ່ພຸ້ນແຫຼະ. ເມສາລາວມາຜູ້ດຽວເດີ. ເອີ ຕັດໂລດ ຢູ່ລຸ່ມມັນ ຢູ່ລຸ່ມມັນ ມັນດັນ ມັນຢູ່ເທິງ ມັນອ່ອນຢູ່ ກໍເຄີຍຫາຢູ່ນັ້ນ ຕັດອັນນັ້ນ ເອີ. ວ້າ ສາວແນັດລາວຄືຄົນບໍ່ເຄີຍຫາໜໍ່. ສາວແນັດລາວບໍ່ເຄີຍງັດໜໍ່ພີ່ນ້ອງ. ເອີ ຈະໄດ້ກິນຢູ່ບໍ່ເດ້. ໂອ້ ເອີ ໂອເຄແລ້ວສ່ຳນັ້ນເດ້. ນີ້ພີ່ນ້ອງ ບາງເທື່ອລາວຫາທາງແກ່ບໍ່ຈັກ ແຖວນີ້ຊິແມ່ນລາວເລາະແລ້ວບໍ່ຈັກ. ແບບກໍໜໍ່ໄມ້ບໍ່ຢາກມີປານໃດພີ່ນ້ອງ ເພາະວ່າເຂົາເຈົ້າກໍຫາຫຼາຍແລ້ວນີ້. ເບິ່ງ ເບິ່ງແຕ່ເປືອກນີ້ ນີ້ເດ້. ນີ້ກໍແມ່ນສາວແນັດກັບສາວ ຊື່ຫຍັງແນັດ ຜູ້ນັ້ນແນັດ ເສື້ອດຳ ສາວແນັດກັບສາວຫຍັງວະ? ຮະ? ຊື່ກາ ບໍ່ແມ່ນໄກ່ ຊື່ສາວກາບໍ່? ນີ້ກໍຊິ ນີ້ແຫຼະ ຈັກໜໍ່ໄມ້ຫຍັງບໍ່ຮູ້ເດີພີ່ນ້ອງ ຖ້າຜູ້ໃດຮູ້ກໍບອກແດ່ ເພາະວ່າສາຄອນກໍຈັກແຕ່ໜໍ່ໄມ້ເດີພີ່ນ້ອງ ບໍ່ຮູ້ວ່າຊື່ໜໍ່ໄມ້ແທ້ເຂົາເອີ້ນຊື່ແບບໃດ. ຊ່ວງນັ້ນຫຼາຍເດ້ພີ່ນ້ອງ ຊ່ວງສາຄອນບໍ່ໄດ້ຖ່າຍຄລິບ. ສາຄອນກໍຊິຫາຊ່ອຍເນາະ ຊ່ອຍສາວແນັດກັບສາວກາ. ມັນກະດັນນະເດີ ມັນກະດັນ ລອງຕັດເບິ່ງໂຕນີ້ແນັດ ນີ້ນະ ແມ່ນເຈົ້າ ແມ່ນບໍ່? ສາວກາລາວຮູ້ເນາະ ຂ້ອຍບໍ່ຮູ້ເດ້ວ່າມັນກະດັນແບບໃດເດ້ແນັດ. ໂຕນີ້ມັນກະດັນບໍ່? ພຸ້ນ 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 ຫັ້ນ ເອີ ອໍ 20 ເມສາໄດ້ຫຼາຍເດີພີ່ນ້ອງ ສອງໜໍ່ເລີຍ. ປະສົບການສາວເມສາຫຼາຍເນາະ ຢູ່ສວນກໍໜໍ່ໄມ້ ເພາະວ່າລາວຫາຄູ່ມື້ເດ້ ເມສາ. ພຸ້ນ ລາວຍ່າງບັກໄວພີ່ນ້ອງ ສາຄອນຍ່າງ 5 ແມັດ ລາວ 20 ປາຍແມັດແລ້ວ. ໄປນະພຸ້ນນະ ທາງແຈພຸ້ນ ສຸດແຈພຸ້ນ ແຖວນີ້ເຂົາຊິຫາໝົດແລ້ວແຖວນີ້. ບໍ່ມີດອກ ຖ້າໂຕ ໄລ່ບໍ່ທັນເລີຍ. ວ້າ ລົງທຶນເລີຍເນາະ ເພື່ອນເຮົາ. ມື້ນີ້ສາວແນັດແບບລົງທຶນແບບສຸດສີມືເດ້ພີ່ນ້ອງ. ປ້າ ງັດທັງງັດ. ເພິ່ນບໍ່ຖືພ້າໃຫຍ່ເນາະ ຖືແຕ່ມີດ. ມັນບໍ່ມີເດ້. ສາວຕິດແມ່ນເມືອກ່ອນເດີພີ່ນ້ອງ ສາວຕິດ. ໂອ້ ຜົມ ໜໍ່ໄມ້ກໍໂຄດກວ້າງເລີຍ. ແຖວນີ້ມັນຊິມີຢູ່ບໍ່ວະ? ຄືມັນຢາກອັນນັ້ນໝົດເລີຍເນາະ. ມັນມີຢູ່ພີ່ນ້ອງ ແຕ່ວ່າມັນເນົ່າຄືອັນນີ້. ມັນເນົ່າໝົດ. ໄມ້ນີ້ແມ່ນເຂົາປູກ ເຂົາກໍຫົດນ້ຳເດ້ພີ່ນ້ອງ ຊ່ວງໜ້າແລ້ງ ຊິແມ່ນເຂົາຢັງທໍ່ເລີຍຊ່ວງນັ້ນ. ນີ້ເດ້ ທໍ່ທີ່ວ່າເຂົາເຈົ້າມາຢັງເນາະພີ່ນ້ອງ. ໜໍ່ໄມ້ນີ້ກໍແມ່ນຫຼາຍປີເຕີບແລ້ວພີ່ນ້ອງ ຈະເຂົ້າປະມານ 10 ປາຍປີພຸ້ນແຫຼະ ຈຶ່ງໄດ້ເຫັນສ່ຳນີ້. ປ້າ ເບິ່ງ ໂຕນີ້ໜໍ່ໃຫຍ່ເດີ. ໂຕໃດ? ມັນຢາກເນົ່າ. ມັນມີແຕ່ໂຕສູງເນາະ. ມື້ນີ້ມາກັບສາວເມສາເດີພີ່ນ້ອງ. ບາງເທື່ອລາວຊິກາຍເປັນເສືອບໍ່ຮູ້ເດ້. ເຫັນຢູ່ກະຢູ່ປ່າໜໍ່ໄມ້ເນາະພີ່ນ້ອງ. ສາວເມສາລາວຫຼາກຫຼາຍເດ້ພີ່ນ້ອງ. ອາລົມລາວ ອາລົມລາວເນາະພີ່ນ້ອງ. ວ່າສິງວ່າເສືອນີ້ລາວກາຍໄດ້ໝົດເດ້ນີ້. ຫຍອກເນາະ ຫຍອກ ຫຍອກ ຫຍອກສາວເມສາເດີ. ຄລິບສາຄອນມີແຕ່ຄລິບມ່ວນໆເດີພີ່ນ້ອງ. ຫາກໍແມ່ນຫາຢູ່ສວນເດີພີ່ນ້ອງ ບໍ່ແມ່ນວ່າຫາແຕ່ພູແຕ່ຜາເດີ. ລອງຕັດເບິ່ງຫັ້ນ ລອງຕັດແລ້ວມາປອກເບິ່ງ. ຮູດນີ້ ນີ້ຕັດຫຍັງນີ້? ຕັດສ່ຳສາວເມສາບອກ. ອໍ ມັນບໍ່ໄດ້ແລ້ວ ມັນພໍດີບ່ອນອ່ອນເລີຍ. ມາລອງໂຕໜໍ່ໄມ້ໃຫຍ່ເນາະພີ່ນ້ອງ ສູງແຮງ. ເອົາລອງຊິບໍ່ເອົາເລີຍ. ເອົາ ທຳໄມ ເພາະມັນກໍອ່ອນຄືກັນ ເລື່ອງອ່ອນນະ. ອ່ອນ ອ່ອນ. ເລືອກເອົາ ເລືອກ. ເມສາແມ່ນເອົາໜໍ່ແບບນີ້ບໍ່? ບໍ່ ໜໍ່ອັນນີ້. ໂອ້ ລາວຍ່າງບັກໄວວ່າຊັ້ນ ຊິແມ່ນລາວຈັບຈອງແຕ່ຕອນນັ້ນແຫຼະນະ. ນີ້ເດີພີ່ນ້ອງ ໂຕສາຄອນນຳບໍ່ທັນລາວວ່າຊັ້ນນີ້. ລາວຍ່າງບັກໄວພຸ້ນ ແຕ່ນີ້ເສືອສ່ຳນັ້ນ ພຸ້ນຢູ່ແຈພຸ້ນແຫຼະ. ຊິແມ່ນລາວໝາຍປ້ອງແຫຼະເນາະ ສອງໜໍ່ນີ້. ປ້າ ລາວຢ້ານແຕ່ລາວບໍ່ໄດ້ເດ້ພີ່ນ້ອງ. ແມ່ນບໍ່? ລາວຕົ້ມມື້ນັ້ນຂົມອີ່ຫຼີ ລາວຕົ້ມມື້ນັ້ນ. ແຕ່ບັກຊາຍໄປຕົ້ມອີກເທື່ອໜຶ່ງ ບັກຊາຍໄປຕົ້ມອີກ ໂຕຈະຕົ້ມ ມັນບັກຊາຍໄປຕົ້ມອີກ. ຂົມ ຂົມໜ້ອຍໜຶ່ງພີ່ນ້ອງ. ຂົມເນາະ ຂົມໜ້ອຍໜຶ່ງ ແຕ່ວ່າຊາຍກໍໄດ້ຕົ້ມອີກ. ຊາຍວ່າຂົມດີກວ່າບໍ່ໄດ້ຕົ້ມ ເພິ່ນວ່າ. ບໍ່ຈັກຊິວ່າ. ໂອ້ ມື້ໜ້າຊິບໍ່ເຮັດໃຫ້ກິນ. ເຮັດ ເຮັດ ເຮັດ. ຟັງເບິ່ງເດີພີ່ນ້ອງ 20 ເມສາ ໝົດ ໝົດ. ຫິວເຂົ້າເນາະ 3 ໂມງເດ້ມື້ນັ້ນ. ຖ້າບໍ່ຫິວຄືຊິບໍ່ໝົດດອກ ຫິວເຂົ້າ. ເຈົ້າຊິໄດ້ມາ ບໍ່ຕິເນາະ ເມສາລາວເຮັດວຽກຢູ່ນີ້ພີ່ນ້ອງ ລາວນອນຫ້ອງພັກ. ດຽວນີ້ນີ້ ຄືເຫັນນອນໃນນັ້ນນີ້ ລາວໄວ້ ບັດລາວມາເທື່ອໜ້າ ລາວແລ່ນແລ້ວເດ້ມາທາງນີ້ນີ້. ເອີ ເນາະ ຈື່ເນາະ ລາວຈື່ແລ້ວນີ້ ນີ້ 20 ເມສາ ເຫັນແລ້ວບໍ່? ເຫັນແລ້ວ ນີ້ ຄາວດຽວຊິພີ່ນ້ອງ ລາວໄດ້ສອງໜໍ່. ໂອ້ ໃບພວກນີ້ໜ້າຈະກິນ. ເໝາະແກ່ການແບບ ຂ້ອຍຊິເມືອນຳສາວຊາຍ ເພາະວ່າຂ້ອຍຊິແລ່ນໄປເອົາສອງໜໍ່ ບັດມາແລ້ວບໍ່ເຫັນລົດແລ້ວ. ບໍ່ເຫັນບໍ່? ຂ້ອຍລົງ ສະເພາະເອົາໄປ ແນວນັ້ນບໍ່? ແມ່ນ ຂ້ອຍລົງກ່ອນຈູເຈົ້າອີກ. ໂອ້ ແມ່ນ ປ້າ ຂ້ອຍລົງກ່ອນພວກເຈົ້າຍັງ ຂ້ອຍຄິດວ່າຈະຊິກາຍເປັນເສືອແລ້ວຫຍັງ ບໍ່ແມ່ນເນາະ. ຢ່າເວົ້າ ເດັກນ້ອຍມັນຂີ່ລົດຕອກໆ ມັນເອີ້ນ ເອີ ບໍ່ຢ້ານເສືອບໍ່ເນາະ. ແມ່ນ ເດ້ໆ ແນັດ ເດ້ໆ ເດ້ໆ ປ້າ ໂຕນີ້ ໂຕນີ້ງາມປິງເລີຍໂຕນີ້. ແມ່ນບໍ່ນີ້? ງາມບໍ່? ແກ່ບໍ່? ແກ່ນມັນ ງວດມາງວດນີ້ຊົງດີ ແຕ່ວ່າມີຊົງບໍ່ຂາດ ມື້ນັ້ນອີຫຍັງໂທລະສັບຂຶ້ນມາເລີຍໂລດ ໄດ້ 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 ແລ້ວກໍອອກຈັ່ງຊີ້ເລີຍເນາະ. ເມສາລາວຊິຮູ້ໝົດເດີພີ່ນ້ອງ ລາວວ່າຖ້າເຮົາຍ່າງມາແຕ່ນີ້ນີ້ ຖ້າຍ່າງມາແຕ່ນີ້ ລາວວ່າໃຫ້ອອກໄປທາງນີ້ເລີຍ. ດຽວກໍ ຕົວພຸ້ນແນັດ ມາ ຕົວພຸ້ນ ຕົວພຸ້ນເຫັນຢູ່ ແຖວແຈນີ້ຊິແມ່ນເຂົ້າມາບໍ່ຮອດພີ່ນ້ອງ. ປ້າ ຕົວນີ້ງາມແນັດ ນີ້ພີ່ນ້ອງ ໂອ້ ແນັດ ແມບ ນີ້ ເອີ ຕັດເບິ່ງເຖາະ. ປ້າ ກໍມັນພຸ້ນພີ່ນ້ອງ ເຫັນສີເຫຼືອງໆ ແມ່ນໜໍ່ມັນເດ້ ແມ່ນບໍ່? ເຫັນສີເຫຼືອງໆ ນີ້ແມ່ນໜ້າຄົນເດ້ ໜ້າກໍເຫຼືອງປານນັ້ນພຸ້ນບໍ່? ອີເວີຍ ເຈັບຕະຄັກອີ່ຫຼີ ເອົາເລີຍ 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 ປ້າ ໂຍກເຢກ ເມສາວ່າໂຍກເຢກພີ່ນ້ອງ ຊິງສານີ້ ປ້າ ພີ່ນ້ອງ ເລາະນີ້ ຈັກວ່າເຄິ່ງມື້ນີ້ກໍຍັງເລາະບໍ່ທົ່ວເລີຍພີ່ນ້ອງ ໃຫຍ່ອີ່ຫຼີ ໜໍ່ໄມ້ ໂຄດໃຫຍ່ເລີຍ ປ້າ ພີ່ນ້ອງ ໂອ້ຍ. ມື້ນີ້ສາຄອນກໍຖ່າຍໃຫ້ພໍ່ແມ່ພີ່ນ້ອງມາເບິ່ງວ່າໜໍ່ໄມ້ ຄົນພາຫາໜໍ່ໄມ້ກໍແມ່ນສາວແນັດເດີພີ່ນ້ອງ ທີ່ວ່າຊວນມາຫາໜໍ່ໄມ້. ສາຄອນກໍບໍ່ຄິດດອກວ່າຊິມາຫາໜໍ່ໄມ້ ແຕ່ວ່າສາຄອນກໍບໍ່ໄດ້ເອົາລົງຄລິບຫຼາຍມື້ແລ້ວ ກໍເລີຍສາຄອນມາເນາະ. ນີ້ສາຄອນລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ພໍແລ້ວບໍ່? ໄປຍ່າງ ຍ່າງໄປທາງນັ້ນອີກຕິ. ແບບສະໄຕແບບໜັງຈີນເລີຍພີ່ນ້ອງ ທີ່ວ່າເຂົາມາສະແດງ ແລ້ວກະເຫາະເຫີນອາກາດນີ້ແຫຼະ. ແຕ່ວ່າສາວເມສາບໍ່ມີຄວາມສາມາດ ຫຼືວ່າຊິເຫາະເຫີນອາກາດໄດ້ເນາະພີ່ນ້ອງ. ສາວແນັດແມ່ນຕັ້ງໃຈຫາເດີພີ່ນ້ອງ ເພາະວ່າບໍ່ແມ່ນຊິຫາຂາຍບໍ່ຈັກນີ້ ຫາຫຼາຍແທ້. ນີ້ກໍມີແລ້ວແນັດ ນີ້ ນີ້ພີ່ນ້ອງ ປ້າ ໜໍ່ໄມ້. ເອົ້າ ມັນເຄີຍມີຜົວບໍ່ຢູ່? ບໍ່ ເວົ້າຢອກລາວຊື່ໆ. ນີ້ ມາຕັດອັນນີ້ນີ້ນະ. ເລື່ອງນີ້ກໍໄດ້ຕົວະ ຕັດຕິເບິ່ງນະ. ໄປພີ່ນ້ອງ ຊິສາຄອນໄປຫາສາວກາກັບສາວເມສາເນາະພີ່ນ້ອງ. ປະສາວແນັດຢູ່ຄົນດຽວກ່ອນພີ່ນ້ອງ. ຍຸງຫຼາຍເດີພີ່ນ້ອງ. ປ້າ ໂຄດຫຼາຍເລີຍພີ່ນ້ອງ. ນີ້ ພຸ້ນພີ່ນ້ອງ ສາຄອນໄດ້ເລາະມາແຕ່ພຸ້ນເນາະ ຍານີ້ ມາທາງນີ້ ທາງລຸ່ມກໍມີເດີພີ່ນ້ອງ. ສາວແນັດນີ້ວາງແຜນຊິຕົ້ມຢູ່ນີ້ແຫຼະພີ່ນ້ອງ ແຜນເພິ່ນກັບສາວເມສານະ ເພິ່ນກະວ່າຊິບໍ່ເມືອເລີຍເນາະ ຊິຕົ້ມຢູ່ນີ້ແຫຼະບໍ່ນີ້. ໄປ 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 ໃສ ມີແລ້ວບໍ່? ໃຜມີແຕ່ເມສານີ້ ມາເນາະພີ່ນ້ອງ. ປ້າ ເມສາເຈີຂອງເດັດ ໃຫ້ມີດ ໃຫ້ມີດ ໃຫ້ມີດໃຫ້ເມສານີ້. ເບິ່ງນະ ສະເຕັບສາວເມສາ ໄວແລ້ວເດ້ເຮັດພີ່ນ້ອງ ເບິ່ງແຕ່ລະຢ່າງຍັງໄວ. ປ້າ ພຸ້ນ ມົດບັກຫຼາຍຍັງ ເບິ່ງຄົນຄືຄົນອ່ອນແອ. ປ້າ ສຸດຍອດ ປ້າ ເນາະ ຍຸງມົດຕີ ຢ່າໄດ້ສັບມືເລີຍນະ ຢ່າງນັ້ນ ບໍ່ນະ ເອີ ຂ້ອຍກໍຢ້ານຄືກັນ ຢ້ານ. ປ້າ ລະແກະບໍ່ໄຫວພີ່ນ້ອງ ພຸ້ນ ປະສົບການສາວເມສາເດີພີ່ນ້ອງ ທີ່ວ່າຫາໜໍ່ໄມ້ຫຼາຍເທື່ອແລ້ວ ທີ່ວ່າເພິ່ນເຮັດ. ມັນບໍ່ງາມເນາະ ແມ່ນຢູ່ບໍ່? ຄືມັນຢາກແກ່ເນາະ ແມ່ນຄືແກ່ເນາະ ຫາກເບິ່ງຄືບໍ່ແກ່. ຕົ້ມແລ້ວ ຕົ້ມແລ້ວ ຕົ້ມດົນໆເລີຍນີ້ ແມ່ນ ສວຍແລ້ວອະ ເລັບ ເລັບອອກເລີຍ. ເລັບປອມບໍ່? ບໍ່ແມ່ນຕິ? ຂອງແທ້. ສາວເມສາຍັງໂສດເດີພີ່ນ້ອງ ຫຼືວ່າຝັ່ງໄທສົນໃຈກະຕິດຕໍ່ໄດ້ ຕິດຕໍ່ຫາບ່າວສາຄອນພີ່ນ້ອງ ແລ້ວບ່າວສາຄອນຊິເອົາເບີມາໃຫ້. ອາຍຸຜູ້ຊາຍທີ່ວ່າລາວຕ້ອງການກະ 40 ປາຍເດີພີ່ນ້ອງ 30 ລາວບໍ່ເອົາພີ່ນ້ອງ ລາວວ່າເຖົ້າໂພດ ລາວຕ້ອງການ 40 ປາຍ. ອ່ອນໂພດ ອ່ອນ ອ່ອນໂພດບໍ່? ໂອ້ ມັກ 40 50 ລາວວ່າມັກ 40 ເດີພີ່ນ້ອງ ເມສາ ຍັງໂສດຍັງຊິງເດ້ສາວເມສານີ້. ຫາໜໍ່ໄມ້ກໍເກັ່ງເນາະພີ່ນ້ອງ ຕົ້ມໜໍ່ໄມ້ກໍເກັ່ງອີກ ເຮັດກິນກໍເກັ່ງອີກ. ປາ ຫຼາຍໆໂລດ ຫຼາຍໆໂລດ ເທື່ອຊິເອົານຳ. ນ້ອງຢາຄິດວ່າໄດ້ບໍ່ຫຼາຍ ຊິບໍ່ເອົານຳ. ແນັດປອກດີໆນະແນັດເອີຍ ກໍປອກແນວນີ້ແຫຼະ ບໍ່ໃຫ້ມັນອັນນັ້ນຖົງຢາງ. ຊິເບິ່ງ ຊິນັ່ງປອກກິນເອງ ນັ່ງຢູ່ພຸ້ນບໍ່? ເພິ່ນບໍ່ໄດ້ບອກແລ້ວວ່າມາທາງນີ້ກ່ອນ ມັນມີແຮງອະ. ເຮົາບໍ່ເຄີຍມາເອົາເດ້ ເຮົາໄປທາງພຸ້ນ ນີ້ເຮັດບັ້ງເຂົ້າຫຼາມ ບັ້ງເຂົ້າຫຼາມ. ພີ່ນ້ອງ ແກງຕິ. ພີ່ນ້ອງ ຊິຍ່າງລົງໄປທາງລຸ່ມແລ້ວ ອອກໄປທາງລຸ່ມແລ້ວບັດນີ້. ຜູ້ຍິງ ຄິດວ່າຜູ້ຍິງຊິອ່ອນແອເດີພີ່ນ້ອງ ແຂງແຮງຄືອີ່ຫຍັງ. ຊິຂຶ້ນເບິ່ງໄດ້ນີ້ ໄດ້ຫຼາຍເດີພີ່ນ້ອງ ໄດ້ສາມຖົງເລີຍ. ຍັງ ຍັງ ຍັງ. ຖືໂລດ ຖືໂລດ ປ້າ. ໃນທີ່ສຸດກໍມາຮອດທາງແລ້ວເນາະ. ລົບກັນ ຍຸງບໍ່? ບໍ່ ສິວ. ພວກບ້ານອີ່ຫຍັງຊິມາໜໍ່ໄມ້ ເມື່ອຍ. ນີ້ແຫຼະພີ່ນ້ອງ ນີ້ທາງຂ້າງນີ້ຊິເປັນໜໍ່ໄມ້ ເຈົ້າຂຶ້ນມາທາງນີ້ມັນຊິເປັນສວນກາເຟ ສວນກາເຟເກົ່າເດີ. ສວນກາເຟເກົ່າບໍ່? ແມ່ນ. ແຕ່ກີ້ເຂົາປູກກາເຟຢູ່ນີ້ ແລ້ວມາປູກໜໍ່ໄມ້. ໂອ້ໂຫ ໄປຍ່າງມາເລີຍບໍ່? ຮູ້ ມື້ນັ້ນຍັງຍ່າງຮອດນັ້ນ. ໄປ ຂ້ອຍຊິຖືຊ່ອຍແດ່ ໄປ. ເພິ່ນອັນນັ້ນບໍ່ແກະເປືອກອອກເລີຍ. ແມ່ນ ປານນັ້ນແລ່ນມາເລີຍ ສະອອນເດ້. ເອົ້າ ໄປຊິຖືຄົນລະເທື່ອ. ນີ້ເນາະພີ່ນ້ອງ ສາມສາວກໍໄດ້ມາຫາໜໍ່ໄມ້ແລ້ວແຫຼະເນາະ. ເມື່ອ ປ້າ ຜູ້ບ່າວໃດສົນໃຈບອກບ່າວສາຄອນໄດ້ເດີພີ່ນ້ອງ ຫຼືວ່າຄົນທາງກາງ ຫຼືຄົນທາງຂວາ ຫຼືວ່າຄົນທາງຊ້າຍ. ໂສດໝົດບໍ່? ປ້າ ໄດ້ໜໍ່ໄມ້ແລ້ວຍິ້ມແຍ້ມແຈ່ມໃສເດີພີ່ນ້ອງ ສາມສາວເພິ່ນ. ປ້າ ພີ່ນ້ອງ ສາມຄົນສາມຖົງເລີຍເດີມື້ນີ້. ວ່າໝານພຸ້ນນະ ໝານ ໝານເນາະ ໝານປາກແລ້ວຕອນແລງ. ໝານ ບໍ່ງາມແຕ່ໝານເດີ. ເອີ ບໍ່ງາມແຕ່ໝານໜໍ່ໄມ້. ແຕ່ຍ່າງໄກເດີພີ່ນ້ອງ ເພາະວ່າບໍ່ໄດ້ມີລົດມາຮັບ. ປີກ້ວຍ. ຮະ? ບໍ່ແມ່ນປີກ້ວຍ ໂຖ ຕັດໂລດ ຖ້າຢາກຕັດອະ. ໂອ້ຍ ເຂົາເຮັດຄືກັນປີກ້ວຍ. ເອີ ຖ້າຈະເອົາມາໄປຊື້ແລ້ວຈະເຜົາໃສ່ໄຟນະ ວ່າຈະເຮັດຄືມັນໂຄດແຊບເນາະ. ແມ່ນ ເຮັດອົ່ວໜໍ່ໄມ້ກໍໄດ້ເດ້. ແມ່ນ ອົ່ວໜໍ່ໄມ້. ເຫັນບໍ່ ເຂົາເຮັດ. ໂທຫາຈ້າຍລະບໍ່? ຍັງ ຍັງ. ໂອ້ ອາກາດໂຄດດີເລີຍພີ່ນ້ອງ ແສງ ບັນຍາກາດໂຄດໄດ້ເລີຍ. ນີ້ກໍແມ່ນຂາລົງເນາະພີ່ນ້ອງ ຊິເມືອແຫຼະ. ໄດ້ໜໍ່ໄມ້ຄົນລະສາມຖົງ ຄົນລະຖົງເລີຍ. ແຕ່ວ່າສາຄອນບໍ່ໄດ້ເອົາເດີພີ່ນ້ອງ ເຂົາເຈົ້າບໍ່ແບ່ງໃຫ້ ເພາະວ່າສາຄອນບໍ່ໄດ້ຫາ. ຊິແມ່ນໃຈດຳເດີຜູ້ຍິງກໍ ເຫັນວ່າຕົວເອງໂສດກັນເນາະ. ເອົ້າ ສາຄອນຊິປິດຄລິບຕອນຂາລົງແລ້ວພີ່ນ້ອງ. ຫາກຜູ້ໃດເບິ່ງກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວສາຄອນເນາະພີ່ນ້ອງ. ເອົ້າ ຄລິບນີ້ກໍຈົບສ່ຳນີ້ແຫຼະ ບາຍບາຍ.